ໃນວັນທີ 30 ມິຖຸນາ 2025 ຄະນະ ແລະ ສະມາຊິກສະຫະພັນກຳມະບານຂອງທະນາຄານແຫ່ງ ສປປ ລາວ ໄດ້ທົບທວນຄືນການຈັດຕັ້ງປະຕິບັດແຜນງານ ແລະ ຂໍ້ແຂ່ງຂັນຫ້າເປັນເຈົ້າ, ພ້ອມທັງປ່ອນບັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່. ກອງປະຊຸມໃຫຍ່ສະຫະພັນກຳມະບານທະນາຄານແຫ່ງ ສປປ ລາວ ຄັ້ງທີ 9 ດຳເນີນໂດຍການເປັນປະທານຂອງສະຫາຍນາງ ມະໂນລາ ເມືອງມະນີ ຮັກສາການປະທານຄະນະບໍລິຫານງານສະຫະພັນກຳມະບານທະນາຄານແຫ່ງ ສປປ ລາວ, ໂດຍການເຂົ້າຮ່ວມຂອງສະຫາຍນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຜູ້ວ່າການທະນາຄານແຫ່ງ ສປປ ລາວ, ສະຫາຍນາງ ອະລິຍະວັນ ອັກຄະວົງ ຮອງປະທານສູນກາງສະຫະພັນກຳມະບານລາວ, ພ້ອມດ້ວຍສະມາຊິກກຳມະບານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໄລຍະ 5 ປີຜ່ານມາ, ຄະນະສະຫະພັນກຳມະບານທະນາຄານແຫ່ງ ສປປ ລາວ ໄດ້ເອົາໃຈໃສ່ປະສານສົມທົບກັບຄະນະພັກ, ຄະນະນຳ, ອົງການຈັດຕັ້ງ ແລະ ພາກສ່ວນທີ່ກ່ຽວຂ້ອງ ໃນການສ້າງພະນັກງານນຳພາ, ຄຸ້ມຄອງ ແລະ ພະນັກງານວິຊາການໃນແຕ່ລະຕຳແໜ່ງ, ພ້ອມທັງສ້າງເງື່ອນໄຂໃຫ້ສະມາຊິກກຳມະບານ ໄດ້ເຂົ້າຮ່ວມຝຶກອົບຮົມຫຼັກສູດ ບຳລຸງວຽກງານວິຊາສະເພາະໄລຍະສັ້ນ, ໄລຍະຍາວ ທັງຢູ່ພາຍໃນ ແລະ ຢູ່ຕ່າງປະເທດ, ບຳລຸງທິດສະດີການເມືອງ, ການປົກຄອງ, ບຳລຸງພາສາຕ່າງປະເທດ, ເປັນຕົວແທນສະມາຊິກກຳມະບານເຂົ້າຮ່ວມກອງປະຊຸມສຳຄັນຕ່າງໆ, ປະກອບຄຳເຫັນໃສ່ຂໍ້ກຳນົດກົດລະບຽບ ທີ່ພົວພັນເຖິງການພັດທະນາ ແລະ ປົກປ້ອງສິດຜົນປະໂຫຍດຂອງພະນັກງານ, ກຳມະກອນ ຕາມລະບຽບຂອງສະຫະພັນກຳມະບານ ເພື່ອປົກປ້ອງຄຸ້ມຄອງສະຫວັດດີການແກ່ພະນັກງານ, ໄດ້ເອົາໃຈໃສ່ປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ຖືເອົາວຽກງານຂໍ້ແຂ່ງຂັນຫ້າເປັນເຈົ້າເປັນມາດຕະຖານ ໃນການຕີລາຄາປະເມີນຜົນການເຄື່ອນໄຫວຂອງສະມາຊິກກຳມະບານ ຕິດພັນກັບວຽກງານວິຊາສະເພາະ ເພື່ອເປັນການກໍ່ສ້າງ ແລະ ພັດທະນາ. ຜູ້ເຂົ້າຮ່ວມກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່ 17 ສະຫາຍ, ໂດຍເລືອກເອົາສະຫາຍນາງ ມະໂນລາ ເມືອງມະນີ ເປັນປະທານຄະນະບໍລິຫານງານສະຫະພັນກຳມະບານທະນາຄານແຫ່ງ ສປປ ລາວ. ສະຫາຍນາງ ບຸນຄຳ ວໍລະຈິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຊີ້ນຳ, ນຳພາຂອງຄະນະບໍລິຫານງານສະຫະພັນກຳມະບານທະນາຄານແຫ່ງ ສປປ ລາວ ຊຸດເກົ່າ ທີ່ໄດ້ຊີ້ນຳ, ນຳພາສະມາຊິກກຳມະບານປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຍາດໄດ້ຜົນງານໃນຫຼາຍດ້ານ, ພ້ອມທັງໃຫ້ທິດຊີ້ນຳອັນມີຄຸນຄ່າ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວຂອງວຽກງານອົງການຈັດຕັ້ງກຳມະບານໃນຊຸມປີຕໍ່ໜ້າ. ຮຽກຮ້ອງມາຍັງຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ພ້ອມດ້ວຍສະມາຊິກກຳມະບານ ຈົ່ງພ້ອມກັນຄົ້ນຄວ້າເຊື່ອມຊຶມເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງນີ້ ເພື່ອນຳໄປຈັດຕັ້ງຜັນຂະຫຍາຍເປັນແຜນງານ, ໂຄງການລະອຽດຂອງຕົນ, ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.